ຖາມຄຸນທະໜັງວ່າ ມື້ນີ້ກິນເຂົ້າຈັກຄຳແລ້ວ? ມື້ນີ້ບໍ່ຮູ້ເນາະ ບໍ່ຮູ້ວ່າເຮົາກິນເຂົ້າຈັກຄຳ. ຢາກຖາມຄົນທາງຫຼັງວ່າ ເຄີຍຕົດແລ້ວບໍ່ມື້ນີ້? ເຄີຍ. ຢາກຖາມຄົນທາງຫຼັງວ່າ ເຄີຍມີແຟນແລ້ວບໍ່? ເຄີຍ. ຖາມຄົນທາງຫຼັງວ່າ ກິນເຂົ້າແລ້ວເປັນຈັ່ງໃດ? ກິນເຂົ້າແລ້ວກະອີ່ມທ້ອງກະແຊບແລ້ວເນາະຄຸນ. ຢາກຖາມຄົນທາງຫຼັງວ່າ ເຊີຍໜ້າແລ້ວບໍ່ມື້ນີ້? ເຊີຍແລ້ວເນາະທຸກຄົນ. ຢາກຖາມຄົນທາງຫຼັງວ່າ ເຄີຍກິນສົ້ມແລ້ວຂີ້ໃສ່ສົ້ງບໍ່ເນາະ? ເຄີຍ ຕອນຍັງນ້ອຍ. ຢາກຖາມຄົນທາງຫຼັງວ່າ ມື້ນີ້ກິນຊີ້ນຈັກຕອນ? ບໍ່ຮູ້ເນາະ ກິນໄປຈັກຕອນກໍບໍ່ຮູ້. ຢາກຖາມຄົນທາງຫຼັງວ່າ ມື້ແລງເຄີຍອາບນ້ຳຢູ່ບໍ່? ອາບເນາະທຸກຄົນ ແຕ່ມື້ວານບໍ່ໄດ້ອາບເນາະທຸກຄົນ. ຢາກຖາມຄົນທາງຫຼັງວ່າ ມື້ນີ້ເຄີຍຕົດຈັກເທື່ອແລ້ວ? ມື້ນີ້ຂ້ອຍເຄີຍຕົດໄປປະມານສີ່ເທື່ອແລ້ວເນາະ. ຢາກຖາມຄົນທາງຫຼັງວ່າ ເຄີຍຂີ້ແລ້ວຈົກມາດຸມບໍ່? ບໍ່ເຄີຍເນາະ.